ແມ່ລອງລູກ ແມ່ລອງ ງ່ວງນອນເດີ້. ໂອເຄ ມາ ເອົາເລີຍ ໄດ້ເລີຍ. ໄດ້ແມ່ນບໍ່? ໄດ້ ເຮົາບໍ່ຢາກເອົາຄລິບ ບໍ່ບັງໃຫ້ ໃກ້ເພິ່ນບໍ່ຈັກ. ບໍ່ ບໍ່ດີ ມີໄມ້ນະ. ສະບາຍດີອ້າຍ ສະບາຍດີ. ສະຫວັດດີຄັບ ສະຫວັດດີຄັບ FC ບ່າວເຕີຍພົນ. ມື້ນີ້ມາບຸກເຖິງຫ້ອງໄດ໋ມື້ນີ້ໄດ໋. ແມ່ນໆ ໆ ມາຢ້ຽມມາຢາມ ແລ້ວກໍມາເບິ່ງລູກນ້ອຍເພິ່ນພີ່ນ້ອງ. ມື້ນີ້ ມາເບິ່ງຫຼານສາວນ້ອຍ. ແມ່ນ ແລ້ວກໍບ່າວເຕີຍພົນນີ້ມີເລື່ອງໜຶ່ງແບບວ່າຢາກຖາມເດີ້. ຢາກຖາມນະ ແບບວ່ານີ້ແຫຼະ ເລື່ອງຂອງຄວາມຮັກນີ້ແຫຼະ. ພະຍານຮັກເນາະ ກໍຜູ້ໜຶ່ງແລ້ວ. ແມ່ນໆໆ ເນາະ. ໄດ້ຍິນອ້າຍເວົ້າ ໄດ້ຍິນຂ່າວວ່າ ນ້ອງມົນນີ້ອາຍຸ 20 ປີ ໄອ້ຕົ້ນນີ້ 42 ບໍ? ແມ່ນໆ. ປາດ ຫ່າງກັນເທົ່າໃດອ້າຍ? 22 ປີ. 22 ປີ. ຫ່າງກັນ ແມ່ນ 22 ປີ. ແບບວ່າທົບເຄິ່ງເລີຍເນາະ. ເຄິ່ງໜຶ່ງ. ປາດ. ເກີນເຄິ່ງອີກ. ຂ້ອຍຢາກຮູ້ນະ ລາວໄປພໍ້ຈັ່ງໃດລະ ສາວມົນໄປຕົກຫຼຸມມັກລະ ລາວໄປເວົ້າແນວໃດລະ ຂ້ອຍຢາກຮູ້ຫັ້ນນະ. ອັນນີ້ FC ຢາກຮູ້ນຳບໍ່ເນາະ ພີ່ນ້ອງເນາະ. ເອົາ ກໍໃຫ້ເມຍກ່ອນວ່າ ມັກບ່າວຕົ້ນຈັ່ງໃດເນາະ ໃຫ້ເມຍຕອບກ່ອນ. ໄດ້ຊິບໍ່? ເຫັນຄວາມດີເພິ່ນຫັ້ນແຫຼະ. ໂອ້ ມັກດ້ວຍຄວາມດີ. ຄວາມດີ ຄວາມດີ ຄວາມເຂົ້າໃຈ ຄວາມດີເພິ່ນຫັ້ນແຫຼະ. ຄວາມດີ ຄວາມຊື່ສັດ. ຖາມແດ່ ອັນແລກໆ ອັນລາວໄປຫາເຈົ້ານີ້ ລາວໄປຫາແບບວິທີໃດ? ເພິ່ນບໍ່ໄດ້ມາຫາ ເພິ່ນມາສົ່ງໝູຢູ່ຮ້ານ. ສົ່ງໝູ. ແມ່ນ ເພິ່ນມາສົ່ງໝູ ເພິ່ນຂາຍໝູ ເພິ່ນມາສົ່ງໝູຢູ່ຮ້ານ. ອໍ ເພິ່ນກໍເລີຍຫຍອກແຕ່ລະມື້ ແຕ່ລະມື້ຊີ້ນະ. ມາຫຍອກໄກ່ ມາຫຍອກໄກ່ນະ. ໂອ້ ວ່າງ່າຍໆກໍ ແຊວກັນຫຼິ້ນຫັ້ນແຫຼະເນາະ. ບໍ່ ແຢບໆເບິ່ງ ແຢບໆເບິ່ງ. ຄັນວ່າງ່າຍໆກໍແບບວ່າ ຄັນໃສ່ເບັດໃສ່ເຫຍື່ອລອຍ ມັນຊິກັດບໍ່ປາໂຕນີ້ ປະມານ ຊິຕອດບໍ່ເນາະ ຊິຕອດບໍ່ ຕອດລະຫ້າວເລີຍ. ແມ່ນນະ ກໍຄືເພິ່ນໄປສົ່ງໝູແລ້ວກໍຫຍອກ. ແມ່ນ. ໂອ້ ຫຍອກປະມານຈັກເດືອນ? ເກືອບປີໜຶ່ງແລ້ວ. ໂອ້ ເກືອບປີພຸ້ນນະ. ແມ່ນ. ໂອ້ ແລະເຮັດຈັ່ງໃດ ເພິ່ນຂໍເບີຖອກເບີໂທບໍ່ ຫຼືຈັ່ງໃດ? ບໍ່ ເພິ່ນບໍ່ໄດ້ຂໍນະ ຄືແບບວ່າ ມີເຟສກັນຢູ່ແລ້ວນະ ມີເຟສກັນຢູ່ແລ້ວ ແຕ່ວ່າຫຍອກເຊົ້າຫຍອກແລງຫັ້ນນະ. ມີເຟສກັນຢູ່ແລ້ວ. ໄອ້ຕົ້ນກໍເຮັດງານຢູ່ນີ້ບໍ່? ເຊົ່າຫ້ອງຢູ່ນີ້ບໍ່? ຢູ່ພຸ້ນເນາະ ຕອນນັ້ນເນາະ. ແມ່ນ. ໂອ້ ເປັນທາງດ່ວນ ກຳລັງແບບມາຢູ່ນຳກັນ ກໍມາຍ້າຍມາຢູ່ນີ້ ໂອ້ ໃກ້ໝ່ອງເຮັດງານນະ. ກໍຄືອ້າຍຫຍອກໆນີ້ປະມານປີໜຶ່ງ. ແມ່ນ. ແລະຈີບກັນເປັນຈິງເປັນຈັງນີ້ປະມານຈັກປີ? ແບບຄຸຍກັນຈິງຈັງແບບວ່າ ປະມານ 2-3 ເດືອນນີ້ແຫຼະ. 2-3 ເດືອນ. ໄດ້ຜົນເລີຍແມ່ນບໍ່? ຄືວ່າຫຍອກກັນຢູ່ແລ້ວ ຫຍອກກັນເຊົ້າແລງຢູ່ແລ້ວຊີ້ນະ. ໂອ້ ຕອນເຊົ້າຕອນແລງກໍເຫັນໜ້າກັນຢູ່ແລ້ວ. ໂອ້ ຕອນເຊົ້າກໍໄປຫາ ຕອນແລງກໍໄປຫາ. ຄືບ່າວຕົ້ນໄປສົ່ງໝູຕອນແລງ ຕອນເຊົ້າເນາະ ຕອນແລງກໍຄືແບກນ້ຳແຂງ. ຄືອ້າຍແບບທຳງານຮັບຈັອບແບກນ້ຳແຂງນະຕອນນັ້ນ. ໂອ້ ກໍຄືເຫັນກັນຢູ່ແລ້ວເນາະ. ແມ່ນ ຄືວ່າ ຄືແຖວນີ້ແບບ ຄືອ້າຍເປັນພີ່ໃຫຍ່ຄົນອື່ນນະ ຢູ່ແຖວນີ້ນະ. ໂອ້ ຄືເລື່ອງເຮັດວົງເຮັດບັດ ເລື່ອງໄປ ຕມ ກໍຄືອ້າຍນີ້ຕ້ອງນຳພາ. ໂອ້ ນ້ອງບໍ່ໃຫ້ຄຳແນະນຳພາໄປ. ຄືມີຫຼາຍຄົນ ຄືບ່າວຢີ້ ບ່າວລ່າງ ແມ່ນຫຍັງ ກໍຄື ໂອ້ ຄືເຮົາເປັນຜູ້ນຳພາ ເປັນຜູ້ໃຫຍ່ນະ ເປັນອ້າຍໝູ່ ວ່າງ່າຍຊະ. ເປັນຫຼັກ ເວົ້າງ່າຍໆ ເປັນຫຼັກ ເປັນຫຼັກ. ບໍ່ວ່າແຕ່ເລື່ອງເຮັດວົງເຮັດບັດ ເລື່ອງສີດວັກຊີນໂຄວິດ ເຮົາກໍແບບ ໂອ້ ເຮົາເປັນພີ່ໃຫຍ່ຢູ່ໃນນີ້ນະ ວ່າງ່າຍ ເຮົາມາຢູ່ນີ້ກ່ອນເພື່ອນ ເພິ່ນອາຍຸຫຼາຍກວ່າເພື່ອນ. ເພິ່ນນີ້ກໍພາໄປສີດໂຄວິດຄືກັນບໍ່? ໜ້າຈະພາໄປບໍ່ເນາະ ລືມເນາະ ພາໄປບໍ່? ຕອນພາໄປຫັ້ນບໍ່ ມາຢູ່ນຳກັນແລ້ວ. ໂອ້ ກໍຄຸຍກັນແບບວ່າຈິງຈັງ 3 ເດືອນ ແລ້ວກໍເຮັດຈັ່ງໃດຈຶ່ງຕັດສິນໃຈວ່າຊິເອົາຜູ້ນີ້ເປັນພໍ່ຂອງລູກ ແບບລາວເວົ້າຄຳໃດ? ເອົ້າ ຖາມຢາກຮູ້ຄືກັນເດ້ນີ້. ບໍ່ໄດ້ເວົ້າ ບໍ່ໄດ້ເວົ້າ ຄືແບບວ່າ ເບິ່ງຕອນໂຄວິດຫັ້ນເນາະ ແບບຂ້ອຍອັນມື້ເຮັດງານແດ່ ບໍ່ເຮັດແດ່ ສະຫຼັບເຮັດ ເຮັດງານກໍໄດ້ວັນລະ 150 ເພາະວ່າຊ່ວງໂຄວິດເດ້ ເຂົາ ໂອ້ ເປີດຂາຍກັບບ້ານ. ໂອ້ ແລ້ວເງິນກໍ ຄືວ່າເງິນບໍ່ເຕັມມື້ ວ່າງ່າຍຊະ. ເພິ່ນເຖົ້າແກ່ກໍຈ່າຍເຄິ່ງໜຶ່ງ ເພິ່ນກໍບໍ່ໄດ້ບໍ່ຫຼາຍເນາະ. ແມ່ນ. ແລ້ວກໍມື້ເຮັດມື້ບໍ່ເຮັດ ວ່າງ່າຍຊະ. ແລ້ວບັດນີ້ບໍ່ມີເງິນກິນເຂົ້າ. ໂອ້ ແລ້ວຈັ່ງມາຢູ່ນຳລາວ ບໍ່ມີເງິນກິນເຂົ້າບໍ່ ເຫດຜົນເລື່ອງຈັ່ງໃດ? ລອງໃຈຢືມເງິນລາວ. ໂອ້ ລອງໃຈຢືມເງິນ ຈັກໝື່ນ ຈັກໝື່ນຢືມເງິນ? ບໍ່ຮອດໝື່ນ 500-600 ຫັ້ນແຫຼະ. 500-600 ແລ້ວເພິ່ນໃຫ້ເທົ່າໃດ? ເພິ່ນໃຫ້ຊ່ຳເຮົາຢືມມາແລ້ວ 500-600 ນະ. ໂອ້ ເພິ່ນໃຫ້ຢືມ. ແລ້ວເຮັດຈັ່ງໃດ ແບບລາວໂທມາຂັດດອກບໍ່ ເອີຍ ຕ້ອງມາຫາຂ້ອຍນະ ເຈົ້າຢືມເງິນຂ້ອຍຢູ່ບໍ່? ບໍ່ ບໍ່. ອັນນີ້ບ່າວຕົ້ນເວົ້າຫຍອກເດີພີ່ນ້ອງເດີ ບ່າວເຕີຍພົນເວົ້າຫຍອກ. ບໍ່. ແລ້ວທີນີ້ກໍເຫັນຄວາມດີແບບວ່າ ໂຄວິດເນາະ ຕ້ອງໄດ້ສີດວັກຊີນ ເພິ່ນກໍອອກ ເຮົາອອກເງິນສີດເອງຊີ້ນະ. ໂອ້ ເຖົ້າແກ່ບໍ່ໄດ້ອອກຊ່ອຍໄດ໋ຕອນນັ້ນນະ. ໂອ້ ຄືເຮົາອອກເງິນເອງ ເພິ່ນກໍອອກຊ່ອຍຊີ້ນະ. ກໍເຫັນຄວາມດີເພິ່ນຫຼາຍຢ່າງ ຄວາມດີເນາະ ເພິ່ນຕື້ ເພິ່ນແບບວ່າໄດ້ໃຈເນາະ ວ່າງ່າຍເນາະ. ແມ່ນ. ມັນຢູ່ໃກ້ແດ່ ກໍມື້ນີ້ນະ ຢູ່ໃກ້ ຫຍອກເຊົ້າຫຍອກແລງຫັ້ນນະ. ໂອ້ ແບບວ່າ ແບບເວົ້າງ່າຍໆ ໃນສາຍຕາເຈົ້າຕອນທີ່ເຫັນລາວນີ້ ຊັງຂະໜາດ. ລາວເປັນຄົນແນວໃດ ຢາກຮູ້ກັນເດ້ ລາວເປັນຄົນແນວໃດ? ຈັກ ຕອນນັ້ນນະບໍ່ໄດ້ສັງເກດ ແຕ່ວ່າຮູ້ແຕ່ວ່າບໍ່ມັກຊັງ. ໄປຮູ້ຕອນໃດທີ່ມັກລາວບາດນີ້? ເອົ້າ ຮູ້ເຫັນຄວາມດີຕອນຢືມເງິນແດ່ ແລ້ວກໍຕອນເພິ່ນແບບວ່າມີຫຍັງເພິ່ນກໍມາຝາກໃຫ້ກິນຫັ້ນນະ. ໂອ້ ເວົ້າງ່າຍໆ ກະຄວາມຮັກນີ້ເກີດຂຶ້ນຈາກເງິນ 600 ເລີຍບໍ່ ບ່າວວິນ? ເວົ້າແນວນັ້ນກໍໄດ້. ເອົ້າ ກໍເພິ່ນວ່າຕ້ອງຢືມເງິນເທົ່າໃດ 600 ເນາະ ມັນເລີ່ມຈາກຕົງນັ້ນແຫຼະ ຈົນມາຮອດມື້ນີ້ ຈົນມີ ແມ່ນບໍ່ ພະຍາຮັກນຳກັນສອງຄົນ ເປັນນ້ອງເມສານີ້ເນາະ ພີ່ນ້ອງເນາະ. ຄືວ່າແຕ່ຄົນນີ້ກໍແບບວ່າ ໂອ້ ລາວອາຍຸລາວ 42 ເນາະ ເມຍລາວ 20 ປີ ຫຼາຍຄູ່ຫຼາຍຄົນນີ້ກໍຊິອິດສາໃດ໋. ເວົ້າງ່າຍໆ ກັບຜູ້ສາວສ່ຳນ້ອຍເນາະ ບ້ານເຮົາເນາະ. ແມ່ນໆ ມີເມຍເດັກນ້ອຍເດ້ ຄັນເວົ້າຂໍອະນຸຍາດນຳເນາະ. ມີເມຍເດັກນ້ອຍເດ້ນີ້ ກະ ໄວລຸ້ນບາງຄົນນີ້ອິດສາໃດ ອິດສາ ເຮັດໄດ້ຈັ່ງໃດຫັ້ນນະ ລາວມີເຄັດລັບອີ່ຫຍັງ ອ້າຍຕົ້ນນີ້ນະ ກໍຢາກຮູ້ເດ້ ຕົ້ນມີເຄັດລັບອີ່ຫຍັງ? ມັນກໍຄືວ່າຫັ້ນແຫຼະ ຖ້າວ່າເຮົາຢູ່ໃນຄວາມສະແຫວງ ຄົນສະແຫວງຫານະ ສະແຫວງຫາອີ່ຫຍັງ ຊິໄດ້ຈາກກັນບໍ່? ແມ່ນ ໂອ້ ສະແຫວງຫາຊິໄດ້ຈາກກັນ ຄືວ່າຜູ້ຍິງ ຄືອາຍຸນ້ອຍກໍ ບ່າວຕົ້ນກໍບໍ່ໄດ້ມັກທຸກຄົນໃດ໋. ໂອ້ ຄືວ່າອາຍຸນ້ອຍ ແຕ່ວ່າບໍ່ຢາກສ້າງຢາກຫານີ້ ບ່າວຕົ້ນກໍບໍ່ມັກ. ໂອ້ ຄືແບບອາຍຸນ້ອຍ ຄືວ່າຢາກໄປທ່ຽວແຕ່ຫ້າງ ຢາກໄປກິນແຕ່ອາຫານຫຼູໆ ແລ້ວກໍໃສ່ ຢາກຊື້ເສື້ອຜ້າແບບ ຄວາມງາມເນາະ ຢາກຊື້ເສື້ອຜ້າແບບບໍ່ຄຳນຶງເຖິງວ່າເຮົາມາຈາກໃສຫັ້ນນະ. ໂອ້ ອັນນີ້ຄືບ່າວຕົ້ນກໍບໍ່ມັກ. ອອກໄຮໂຊຈັກໜ້ອຍ ຄືເຂົາມີຢູ່ແບບຄົນອາຍຸນ້ອຍເຂົ້າມາຫາບ່າວຕົ້ນ ແຕ່ວ່າ ໂອ້ ນິໄສມັນໄປກັນບໍ່ໄດ້. ໂອ້ ກໍຄືແບບໃນມຸມມອງອ້າຍເປັນຜູ້ໃຫຍ່ແລ້ວເນາະ. ແມ່ນ ວ່າອີ່ຫຍັງທີ່ມັນເກີນໂຕເຮົາ ມັນບໍ່ຈຳເປັນກັບຊີວິດເຮົາ ຄືເຮົາມາແຕ່ໃສ ເຮົາຕ້ອງຮູ້ຈັກວ່າພໍ່ແມ່ເຮົາມາໃສ ພໍ່ແມ່ເຮົາພາກິນຫຍັງຢູ່ບ້ານຫັ້ນນະ. ເວົ້າງ່າຍໆ ກໍບໍ່ລືມກຳພື້ນເຈົ້າຂອງ. ແມ່ນ ຄືເສື້ອຜ້າ ຄືເສື້ອຜ້າໂຕລະ 100 ເຮົາກໍໃສ່ໄດ້ຫຼູຫຼາແລ້ວ. ແມ່ນໆ ຄືຕັ້ງແຕ່ເຮົາ ຕອນເຮົາຍັງນ້ອຍ ເຮົາບໍ່ມີເສື້ອຜ້າໃສ່ຊ້ຳ ຄືເສື້ອຜ້າຢູ່ໃນປະເທດໄທ ມືສອງ 40 ບາດຍັງງາມຢູ່ເດ້ ແຕ່ຄົນໃສ່ໂຕ 60 ບາດ. ຄືບ່າວຕົ້ນກໍໃສ່ເສື້ອຜ້າເຂົາໃຫ້ນຳນີ້ນະ. ແມ່ນ ຄືວ່າເມຍມາຢູ່ນຳທຸກມື້ນີ້ ຖາມວ່າເຄີຍຊື້ເສື້ອຜ້າໃຫ້ເມຍໂຕລະ 500 ບໍ່? ຍັງບໍ່ເຄີຍ ຍັງບໍ່ເຄີຍ. ແພງສຸດກໍຄືຊື້ກາງເກງໃຫ້ເມຍໂຕໜຶ່ງ 299 ບາດ. ໂອ້ ແພງສຸດ. ຄັນເບສິກນີ້ຄື 199 ນີ້ຄືມາດຕະຖານແມ່ນບໍ່? ແມ່ນ. ບາງເທື່ອກໍໂຕລະ 50 ບາດ 60 ບາດ ເມຍກໍຊື້ເສື້ອຜ້າມືສອງໃສ່. ໂອ້ ຖ້າວ່າແນວອື່ນ ຄືວ່າເຮົາຊື້ແບບວ່າ ຊື້ແນວມັນຂາຍໄດ້ອະ. ໂອ້ ຊື້ແບບນັ້ນ ຄືເປັນທອງເປັນຫຍັງນະ ຊື້ແບບນັ້ນ. ໂອ້ ເວົ້າງ່າຍໆ ຄືອ້າຍຕົ້ນນີ້ແບບ ເຫັນນ້ອງມົນນີ້ແບບວ່າ ນິໄສແບບວ່າມັກເກັບກຳເງິນຈັ່ງຊີ້. ແມ່ນ ມັກປະຢັດ ມັກແບບວ່າບໍ່ຟຸມເຟືອຍ ແບບບໍ່ຄືແບບ ເປັນຜູ້ໃຫຍ່ ໄວລຸ້ນທົ່ວໄປ ເວົ້າງ່າຍໆ ນິໄສແບບ ຜູ້ໃຫຍ່ ນິໄສແບບບໍ່ຕິດໝູ່. ບໍ່ຕິດໝູ່ ບໍ່ຕິດໂທລະສັບ. ໂອ້ ແຕ່ວ່າບໍ່ໄດ້ລັງກຽດໝູ່ ເຂົ້າໃຈບໍ່? ບໍ່ໄດ້ໃຈແຄບ. ຄືພີ່ຄືນ້ອງມາກະ ໄປໄດ້ໝົດ ຄືພີ່ຄືນ້ອງມາກະຕ້ອນຮັບ. ໂອ້ ຄືທັງພີ່ນ້ອງທັງຜົວມາກະຄືຕ້ອນຮັບ. ໂດຍ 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 ແຕ່ວ່າບໍ່ຕິດເພື່ອນ ບໍ່ຕິດສັງຄົມ ບໍ່ຕິດສັງຄົມ ເວົ້າງ່າຍໆ ກໍ ແມ່ນ ບໍ່ແລ່ນນຳສັງຄົມ. ແມ່ນ ກໍຄືຂ້ອຍພໍໃຈໃນສິ່ງທີ່ຂ້ອຍມີ ແລ້ວກໍ ແມ່ນ ແບບເປັນຄົນທີ່ຄິດເພື່ອອະນາຄົດ. ແມ່ນ ເປັນຄົນທີ່ມອງອະນາຄົດ. ແມ່ນ ເພາະວ່າ ຫຼືວ່າເປັນຄົນເຄີຍລຳບາກມາກ່ອນບໍ່ ຫຼືວ່າຈັ່ງໃດ? ອາດຊິເຄີຍລຳບາກມາກ່ອນ. ຄອບຄົວທາງນີ້ນີ້ລຳບາກປານໃດ ອ້າຍຮູ້ບໍ່? ລຳບາກສຸດ ສຸດເລີຍບໍ່? ສຸດໆ. ໂອ້ ຄືແບບວ່າ ອ້າຍກໍວ່າຄອບຄົວອ້າຍລຳບາກແລ້ວ ແຕ່ວ່າທຸກວັນນີ້ກໍຄືໄຄແນ່. ໂອ້ ແຕ່ວ່າຄອບຄົວທາງນ້ອງມົນກໍຄືເຂົາລຳບາກ ລຳບາກ ແຕ່ວ່າເຂົາອີ່ຫຍັງ ລືມຕາອ້າປາກໄດ້ ຕາມຫຼັງເຮົາອີກ. ໂອ້ ມີພີ່ນ້ອງຈັກຄົນ ຖາມແດ່ນ້ອງມົນ? ມີລວມທັງໝົດເກົ້າຄົນ. ເກົ້າຄົນຢູ່ສົມບູນເບິດ? ສົມບູນເບິດ. ແມ່ນ. ອໍ ແລ້ວພໍ່ແມ່ລ້ຽງລູກເກົ້າຄົນນີ້ນະ. ແມ່ນ. ແລ້ວເຂົ້າຊິພໍກິນ ແຕ່ສະໄໝກ່ອນ? ບໍ່ພໍ. ບໍ່ພໍ ບໍ່ພໍ ເຮັດໄດ້ບໍ່ ດຽວນີ້ ບໍ່ພໍ ແລ້ວກໍໄປຫາໜໍ່ໄມ້ໄປແລກເຂົ້າ. ໂອ້ ຢູ່ບ້ານໃດ? ໄປແລກເຂົ້າ. ຢູ່ບ້ານໃດ? ທ່າແຂກ. ຢູ່ທ່າແຂກ. ຕ້ອງຫາໜໍ່ໄມ້ ຍາມນີ້ເນາະ ຝົນຕົກກໍຕ້ອງໄປຫາ ແມ່ນ ຂຸດໜໍ່ໄມ້ມາແລກເຂົ້າໃສ່ກະສອບແບກເນາະ. ແມ່ນ. ໝູ່ໃຫ້ເທົ່າໃດກໍເອົາແລ້ວເນາະ ແບບ ແມ່ນ ບໍ່ມີສິດແບບຕໍ່ລອງເນາະ ເຮົາບໍ່ໄດ້ ໄປຂໍ ບໍ່ໄດ້ໄປຊື້. ມີໄປປ່ຽນກໍດີເດ້ ແຕ່ພູດເຖິງວ່າມັນກໍ ຄົນທີ່ໃຫ້ເຂົາກໍຢາກໃຫ້ແດ່ ດີກວ່າເຮົາຖືຖ້ວຍໄປຂໍໜ້ອຍເນາະ. ເຂົາກໍຍັງຊິສົງສານເຮົານະ. ແມ່ນ. ເຂົາກໍຮູ້ວ່າຈົນນະ ຈົນແຕ່ຢາກຫານະ. ສັງຄົມຍອມຮັບໄດ໋ ຈົນ ແຕ່ວ່າຄຸນດີ້ນລົນຢູ່ ຄຸນຢາກພົ້ນຄວາມຈົນ. ໂອ້ ອັນນີ້ສັງຄົມຍອມຮັບ. ໂອ້ ໂອ້ ຖ້າຄຸນຈົນ ແລ້ວຄຸນໄມ່ທຳອະໄລເລີຍ ໂອ້ ສັງຄົມບໍ່ຍອມຮັບ. ໂອ້ ມີເລື່ອງໜຶ່ງເດ້ ບ່າວຕົ້ນຢາກຖາມ ໄອ້ຕົ້ນນີ້ຢາກຖາມໄດ້ຢູ່ບໍ່ເນາະ? ຂໍອະນຸຍາດຖາມໄດ້ ຖ້າຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ຕ້ອງຕອບເນາະ. ໄອ້ຕົ້ນນີ້ເຄີຍມີຄອບຄົວມາແລ້ວບໍ່ ຫຼືວ່າບໍ່ເຄີຍມີ? ເຄີຍ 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 ເຄີຍມີບໍ່? ໂອ້ ເຄີຍມີແລ້ວ ເຄີຍມີແລ້ວ. ແລ້ວກໍເລີກກັບຄົນເກົ່ານີ້ຈັກປີຈັ່ງມາໄດ້ເພິ່ນ? 5 ປີ. ໂອ້ 5 ປີ. ແມ່ນ. ບັດນີ້ລົດມີເມຍເດັກນ້ອຍຊ້ຳເນາະ. ແມ່ນ. ຈັກໃດເນາະ ແບບວ່າເຍີະຂະໜາດໃດ ມຸມມອງ ໄວລຸ້ນຜູ້ບ່າວຄົນໃໝ່ນີ້ຖືວ່າສູ້ບໍ່ໄດ້ນະ. ອິດສາເດ້ ອິດສາໄອ້ຕົ້ນເດ້ ນີ້ເວົ້າຄວາມຈິງເດ້ ໄວລຸ້ນຂຶ້ນໃໝ່ ຫຼືວ່າ ແມ່ນແທ້ ຄື ເສຍລາວໃດ ຄືວ່າ ບ່າວຕົ້ນເລີກກັບຄົນເກົ່ານະ ບ່າວຕົ້ນເລີກກັບຄົນເກົ່າ ບ່າວຕົ້ນຕ້ອງຄິດວ່າ ບ່າວຕົ້ນຕ້ອງຫາອາຍຸນ້ອຍກວ່ານີ້. ໂອ້ ເປັນຫຍັງເຫດຜົນເຖິງຢາກຫາອາຍຸນ້ອຍກວ່ານີ້? ເອົາເຫດຜົນ. ຄືບ່າວຕົ້ນນະ ຄືເລີກກັນໄປນະ ເຮົາບໍ່ຈຳເປັນຕ້ອງໄປດ່າ ຫຼືໄປແບບຕາມຕື້ເຂົາດອກ ໄປແບບ ອີ່ຫຍັງວະ ຄືຊິວ່າຈັ່ງໃດ ໄປແບບວ່າອິດສາເຂົາ ຫຼືວ່າອີ່ຫຍັງເຂົາຫັ້ນນະ. ຄືຄວາມສຸກທີ່ແທ້ຈິງຂອງເຮົານັ້ນ ຄືວ່າຊີວິດເບື້ອງຕົ້ນນະ ເຮົາຕ້ອງຫາແບບວ່າຄົນທີ່ອາຍຸນ້ອຍກວ່າເຂົາ ແລະກໍຕ້ອງດີກວ່າເຂົາ. ດຽວໆ ມີຄຳຖາມໜຶ່ງອ້າຍ ເປັນຫຍັງຕ້ອງຫາຄົນທີ່ອາຍຸນ້ອຍກວ່າ ໃນຄວາມຄິດອ້າຍ ມັນມີຂໍ້ດີຂໍ້ເສຍຈັ່ງໃດທີ່ອ້າຍມັກ? ຄືວ່າທີ່ຜ່ານມາເຮົາໄດ້ແບບນີ້ ແລະທີ່ຕາມຫຼັງອີກບາດນີ້ເນາະ ຄືທີ່ຜ່ານມາເຮົາໄດ້ແບບນີ້ ແລະເຮົາຫາໃໝ່ ເຮົາຕ້ອງໃຫ້ມັນດີກວ່າເກົ່າ. ໂອ້ ດີສຳລັບເຮົານະ ແຕ່ສຳລັບຄົນອື່ນບໍ່ຮູ້ ແຕ່ດີສຳລັບເຮົາອະ. ກໍຄືແບບວ່າ ຖ້າມີຄົນໃໝ່ກໍໃຫ້ດີກວ່າເກົ່າ. ຄືກັນກັບແບບວ່າ ເຮົາອົກຫັກ ຫຼືວ່າເຮົາເລີກລາກັບແຟນເຮົາແຫຼະ ໂອ້ ໄປກິນເຫຼົ້າຫັ້ນລະ. ໂອ້ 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 ແຕ່ແຟນເກົ່າເຮົາຊິແນມເຫັນ ແນມເຮົາແບບໃດວ່າ ເຮົາໄປກິນເຫຼົ້າກັບເຮົາຫາເງິນໄດ້ຫຼາຍໆ. ໂອ້ ເອົາ ຄືວ່າໂຕໃດແບບວ່າ ຊີວິດເຮົາດີຂຶ້ນກວ່າເກົ່າ ໂຕໃດແບບວ່າ ການແກ້ແຄ້ນແຟນເກົ່າທີ່ດີທີ່ສຸດ. ໂອ້ ເຈັບເດ້ຄັບ ກິນເຫຼົ້າກັບຫາເງິນໄດ້ຫຼາຍໆ. ເຈັບ ເຈັບ ລາວເວົ້າເຈັບເດ້. ເຄີຍໃຊ້ບໍ່ລະ? ໂອ້ ເວົ້າງ່າຍໆ ແບບໃນຄວາມຄິດຂອງບ່າວເຕພົນນະ ຜິດຫຼືຖືກບໍ່ຮູ້ນະ ເຮັດໃຫ້ເຈົ້າເສຍດາຍໂຕຂ້ອຍຫັ້ນນະ. ແມ່ນ ຕົວຕົນຂອງຂ້ອຍນະ ມັນມີອີ່ຫຍັງຂ້າງໃນທີ່ມັນຍັງ ມື້ໜ້າມັນອາດຈະດີກວ່າຈຶ່ງຊິຢູ່ກັບເຈົ້າ ເຈົ້າຈະເຫັນນະ. ຄືແບບວ່າ ສົມມຸດວ່າຖ້າເຮົາໄປດື່ມເຫຼົ້າ ຖ້າເຮົາເປັນຄົນເສຍຄົນໄປເລີຍ ງານການບໍ່ເຮັດ ເງິນຄຳບໍ່ມີເກັບເນາະ ເຂົາເສຍດາຍໃນໃຈ ດີແລ້ວທີ່ກູອອກມາຈາກຊີວິດມຶງ. ໂອ້ ແຕ່ຖ້າເປັນອ້າຍຕົ້ນຊຸມື້ນີ້ນະ ຄົນຮູ້ຈັກເນາະ ມີໜ້າມີຕາໃນສັງຄົມໂຊຊຽວ FC ກໍຮັກແພງ ຫຸ້ມຫໍ່ລາວຈັ່ງຊີ້ ຖ້າແຟນເກົ່າໄປເຫັນຄລິບນີ້ນະ ຂໍອະນຸຍາດເນາະ ເອີ່ຍເຖິງໜ້ອຍເນາະ ບໍ່ໄດ້ ນ້ອງບໍ່ຮູ້ຈັກຊື່ເພິ່ນດອກ ອາດຈະຄິດໄດ້ບ່າວວິນວ່າ ໂອ້ ບໍ່ໜ້າ ມື້ນັ້ນບໍ່ໜ້າຕັດສິນໃຈຈັ່ງຊີ້ເລີຍຫັ້ນນະ. ຖ້າວ່າເຂົາຄິດບໍ່ ຫຼືບໍ່ຄິດ ກໍເຮົາກໍບໍ່ວ່າເຂົານະ ແຕ່ເຮົາໄມ່ຊ້ຳເຕີມຕົວເອງ ຄືເຮົາຕ້ອງເຮັດໃຫ້ຊີວິດເຮົາດີທີ່ສຸດ. ດີຂຶ້ນ ໂອ້ ດີທີ່ສຸດ. ເຮົາຕ້ອງເຮັດໃຫ້ຊີວິດເຮົາມີຄວາມສຸກທີ່ສຸດ. ໂອ້ ເຮົາຊິເຮັດໃຫ້ຄົນທີ່ມາຢູ່ຂ້າງໆເຮົາມີຄວາມສຸກທີ່ສຸດ. ໂອ້ ກໍຄືຊິ ຄົນນີ້ເວົ້າງ່າຍໆ ກໍຄືແບບຊິເຮັດດີກັບເພິ່ນສຸດໆ ແລ້ວກໍຊິທຳໃຫ້ຊີວິດເພິ່ນນີ້ດີ. ແມ່ນ ເທົ່າທີ່ເຮັດໄດ້ເນາະ. ເທົ່າທີ່ເຮົາ ຜູ້ຊາຍຄົນໜຶ່ງເຮັດໄດ້ເນາະ. ແມ່ນ ນີ້ແຫຼະພີ່ນ້ອງ ບ່າວເຕພົນແບບຂ້ອງໃຈເດ້ ແບບວ່າຄັ້ງແລກເລີຍ ມາເຫັນທີ່ ມາເຫັນແຟນເພິ່ນ ແລ້ວກໍມາຮັບຂວັນຫຼານພີ່ນ້ອງ. ມື້ນີ້ຄົນອື່ນເຂົາມາເບິດແລ້ວລະ ແຕ່ບ່າວເຕພົນນັ້ນບໍ່ມີເວລາ ກໍມານຳຫຼັງໝູ່ພີ່ນ້ອງ. ກໍຢາກຖາມເພິ່ນນະ ຕັ້ງໃຈຢາກຖາມເລີຍແຫຼະວ່າ ລາວມີເຄັດລັບອີ່ຫຍັງ ຄືວ່າເນາະ ອາຍຸຕັ້ງວ່າ ຂ້ອຍກໍເຫັນກັນ 20 ກວ່າປີ. ເຫັນແຕ່ເຈົ້າເວົ້າໃຫ້ຟັງ ຂ້ອຍກໍບໍ່ເຊື່ອ. ມັນແມ່ນເລື່ອງຈິງບໍ່ຫັ້ນນະ? 20 ກວ່າປີ 20 ກວ່າກັບ ຕອນນັ້ນກໍປະມານ 14 ກຸມພາ ຄັນ 12 ກຸມພາ. ຄັນຊິວ່າຈັ່ງຊີ້ ອ້າຍຕົ້ນ ຄັນຊິວ່າອ້າຍຕົ້ນນີ້ລວຍ ເປັນອາຊຽນ ມີເງິນກໍບໍ່ແມ່ນເນາະ. ບໍ່ແມ່ນ. ເວົ້າງ່າຍໆ ກໍມັກໂດຍຄວາມແບບຫົວໃຈ ມັກຈາກຂ້າງໃນນະ. ໂດຍໄສແໜ້ນ ໂດຍຄວາມດີ. ຮັກໂດຍຄວາມດີ. ແມ່ນ. ຄືຄວາມດີຂອງອ້າຍຕົ້ນນີ້ຊື້ໃຈເຈົ້າໄດ້ວ່າຊັ້ນເຖາະ. ແມ່ນ. ໂອ້ ພີ່ນ້ອງເອີຍ ແບບວ່າ ເຂົາເອີ້ນວ່າຈັ່ງໃດນະ ຫົວໃຈຫຼໍ່ນະອ້າຍ. ຄົນຫົວໃຈຫຼໍ່ ເຖິງໜ້າຕາອາດຈະບໍ່ປານໃດ ແຕ່ວ່າໃຈຂ້ອຍນີ້ ຂ້ອຍຜູ້ໜຶ່ງຫັ້ນນະ ແຕ່ວ່າສຸດທ້າຍກໍຕ້ອງພ່າຍແພ້ກັບຄວາມດີ. ມີຫຼາຍໆຄົນເນາະ ແບບວ່າທັກມາວ່າ ເຈົ້າມີສະເໜ່ບໍ່ອ້າຍ? ຈັ່ງຊີ້ ມີຫຼາຍຄົນໄດ້ຂໍໄດ້ຕິນີ້ນະ. ຂໍສະເໜ່ເລີຍບໍ່? ຈັກກໍມີເລີຍບໍ່ຈັກ? ບໍ່ ອ້າຍວ່າບໍ່ມີດອກ ຄົນເຮົາ ມີກໍແບ່ງໃຫ້. ຄົນເຮົາຫັ້ນ ຖືວ່າເຮົາຈົນກໍຄືວ່າແຫຼະ ເຮົາຕ້ອງຂະຫຍັນນະ. ໂອ້ ເຮົາຕ້ອງຂະຫຍັນ. ຄວາມພະຍາຍາມໄມ່ເຄີຍທຳຮ້າຍໃຄ ຄືເພິ່ນວ່າ. ແມ່ນ ເນາະ ເຮົາຕ້ອງຂະຫຍັນ ເຮົາຕ້ອງຮູ້ຈັກທຳມາຫາກິນ. ໂດຍ ໂດຍ ຜູ້ຍິງແບບເຂົາກັບ ເຂົາຢາກສ້າງອະນາຄົດເນາະ ເຂົາຊິຝາກຊີວິດໄວ້ກັບເຮົາ ເຂົາກໍຊິເບິ່ງວ່າ ຜູ້ຊາຍຜູ້ນີ້ຂະຫຍັນແທ້ ຜູ້ຊາຍຜູ້ນີ້ສາມາດລ້ຽງເຮົາໄດ້ໄດ໋ນີ້. ແນວນັ້ນ. ແມ່ນຢູ່ວ່າມື້ນີ້ເຮົາທຸກເນາະ ແຕ່ເຮົາຂະຫຍັນ ເຮົາອົດທົນ ເຮົາເຮັດ ແມ່ນ ເຮົາບໍ່ຍອມຢູ່ຊື່ໆ. ແມ່ນ. ເຕີບໂຕໄດ້. ນັ້ນແຫຼະຄືສະເໜ່. ໜຶ່ງເລີຍຄືບໍ່ແມ່ນວ່າເວົ້າຊື່ໆແລ້ວນອນເວັນເນາະ ອັນນີ້ ແມ່ນ. ເວົ້າແລ້ວລົງມືເຮັດອີ່ຫຼີ ສ້າງອີ່ຫຼີ ທຳໃຫ້ເຫັນຈິງໆວ່ານີ້ ຂ້ອຍເວົ້າຂ້ອຍເຮັດນະ ຂ້ອຍຈິງຈັງນະ ປະມານນີ້ເນາະອ້າຍເນາະ. ແມ່ນ. ກໍຄືແບບວ່າ ໂອ້ ຜູ້ສາວຊິອິດສາເມຍເຈົ້າວ່າຊັ້ນ. ແຕ່ວ່າສຳລັບບາງຄົນກໍຄືວ່າ ຄົນມີເງິນກໍຊິໄດ້ເມຍງາມ ເມຍນ້ອຍ. ອ້າຍຕົ້ນຖາມວ່າມີບໍ່? ບໍ່ ອ້າຍຕົ້ນບໍ່ມີ ບໍ່ມີເງິນ. ອ້າຍຕົ້ນກໍບໍ່ໄດ້. ແຕ່ສ່ວນມາກຄົນມີເງິນຈະມີເມຍສວຍ. ແມ່ນ ຂີ້ຮ້າຍກໍມີເມຍງາມເດ້. ແນ່ນອນ. ເປັນຕາເສຍເຮຍ ອາຍຸຫຼາຍກໍສາມາດມີເມຍເດັກໄດ້ ຖ້າລາວມີເງິນ. ແຕ່ຖາມ ອັນນີ້ຄືສະເໜ່ທີ່ແທ້ຈິງ. ແຕ່ຖາມວ່າຄົນທີ່ຢູ່ນຳນີ້ ເຂົາມັກດ້ວຍຫົວໃຈ ຫຼືເຂົາມັກເງິນບາດນີ້? ເຂົາກໍມັກດ້ວຍຄວາມສະບາຍ. ຄວາມສະບາຍ. ຄວາມສະບາຍ. ເອົາ ຖ້າສົມມຸດວ່າມື້ໜຶ່ງຜູ້ຊາຍຄົນນັ້ນເບິດແຫຼະ ວັດຖຸສິ່ງຂອງເງິນຄຳບໍ່ມີແລ້ວ ເຂົາຊິຢູ່ບໍ່? ເອົາ ຢູ່ສ່ວນໜ້ອຍນະ. ບໍ່ ກໍເຫັນຢູ່ ຢູ່ໜ້ອຍ ແຕ່ວ່າຊິໄປນີ້ຫຼາຍ. ຊິໄປນີ້ຫຼາຍກວ່າເນາະ. ແມ່ນ. ສົມມຸດ 100% ນີ້ກໍຍັງເຫຼືອຢູ່ປະມານ 30 ຮອດບໍ່? ບໍ່ຮອດ. 100% ບໍ່ຮອດ. ບໍ່ຮອດ 30 ຊ້ຳ. ຄັນວ່າເຮົາບໍ່ມີຫຍັງເລີຍເດ້ ເຮົາບໍ່ມີຫຍັງ ກໍຄືວ່າ ຄືແບບໃຫ້ເມຍຫາກິນເອງຫັ້ນນະ. ໂອ້ ໄປໂລດເລີຍນະ ຢູ່ສ່ວນໜ້ອຍ. ດຽວຄຳຖາມສຸດທ້າຍນ້ອງຖາມ ຢູ່ກັນມາຈັກປີແລ້ວກັບເພິ່ນນີ້? ແຕ່ງງານປີ 2000 22 ແຕ່ງຮຽບຮ້ອຍ ແຕ່ງແລ້ວນະ ແຕ່ງຮຽບຮ້ອຍ ຫາກິນຂອງແຕ່ງເລີຍແມ່ນບໍ່? ແມ່ນ ຄືບ່າວຕົ້ນແຕ່ງເອງ ແຕ່ງງານ ຫາເງິນເອງ ແຕ່ງເອງ ຫາເງິນນຳກັນນີ້ແຕ່ງເອງ. ໂອ້ ຖາມແດ່ ໄດ້ຈັກແສນບາດໄດ້ບໍ່? ຄືວ່າ ຄືບ່າວຕົ້ນນີ້ຊື້ລົດ ລົດຕອກໆບ້ານເຮົາໃຫ້ແມ່ເຖົ້າ. ໂອ້ ຄັນຫຼາຍໝື່ນບາດ ປະມານ 8-9 ໝື່ນ ພຸ້ນ ລົດອີແຕນນີ້ບໍ່? ໂອ້ ຄືບ່າວຕົ້ນບໍ່ໄດ້ແບບວ່າເອົາຄ່າສິນສອດໃຫ້ແມ່ເຖົ້ານະ. ໂອ້ ຄືຊື້ລົດຕອກໆໃຫ້ແມ່ເຖົ້າປະມານ 90,000 ກວ່າ. ໂອ້ ແລ້ວກໍເມືອແບບວ່າເມືອຈັດງານແຕ່ເຮົາເອງ ຄືແມ່ເຖົ້າບໍ່ໄດ້ຮຽກຮ້ອງວ່າເງິນຄຳເທົ່ານັ້ນເທົ່ານີ້. ໂອ້ ກໍຄືໄປສົມມາເພິ່ນ. ແມ່ນ ໄປສູ່ຂໍໃຫ້ຖືກຕ້ອງ ໃຫ້ເອື້ອຍນ້ອງຮັບຮູ້ນຳ. ແມ່ນ ວ່າ ຄືໄປຂໍ ບໍ່ໄດ້ໄປຂໍ ເອື້ອຍນ້ອງທາງບ່າວຕົ້ນກໍບໍ່ໄດ້ໄປຈັກຄົນ ຄືບ່າວຕົ້ນແຕ່ງຄົນດຽວ. ໂດຍ ໂດຍ ເອື້ອຍນ້ອງບໍ່ໄດ້ໄປສໍ້ເລີຍ ເອື້ອຍນ້ອງແບບວ່າ ອ້າຍເອື້ອຍ ບ່າວຕົ້ນຄືບໍ່ໄດ້ບອກ ບໍ່ຢາກໃຫ້ເພິ່ນແບບວ່າໄປງານເຮົາຫັ້ນນະ ຄືວ່າມັນກໍໄກກັນແດ່ບ້ານນະ ຄືບ່າວຕົ້ນແບບວ່າບໍ່ຢາກສໍ້ກັບພີ່ນ້ອງ. ໂອ້ ບໍ່ແມ່ນວ່າຊັງພີ່ນ້ອງນະ ຄືບໍ່ຢາກໃຫ້ພີ່ນ້ອງສໍ້. ນີ້ຄືອາຈານຂອງບ່າວເຕພົນເດ້ພີ່ນ້ອງເອີຍ ອາຈານທີ່ທຳໃຫ້ບ່າວເຕພົນມີມື້ນີ້ແຫຼະ ມື້ນີ້ມາຮອດຫ້ອງນະ. ແມ່ນໆ ຮູ້ຈັກກັນມານີ້ເກືອບປີຍັງອ້າຍ ປີກວ່າເນາະ. ປີກວ່າແລ້ວ ປີກວ່າແລ້ວ. ຖາມໄປຖາມມາກໍຮູ້ຈັກກັນ ແລ້ວກໍມາຫາກັນບາດນີ້ພີ່ນ້ອງເອີຍ ຄັນບໍ່ມີເພິ່ນກໍບໍ່ມີບ່າວເຕພົນໃນມື້ນີ້ໄດ໋ເນາະ. ນ້ອງກໍຊິຖາມເທົ່ານີ້ແຫຼະອ້າຍນະ ແບບວ່ານ້ອງກໍຢາກຮູ້ວ່າ ໂອ້ ປານນັ້ນອີ່ຫຼີບໍ່ ເຫັນແຕ່ເຂົາວ່າອ້າຍຕົ້ນນີ້ມີເມຍເດັກນ້ອຍ ເຂົາວ່າ ເວົ້າພາສາບ້ານເຮົາໄດ໋ນີ້ ເວົ້າພາສາຊາວບ້ານ ມີເມຍເດັກນ້ອຍ ກໍຊິຄືບ່າວວິນວ່ານະ ມັນມີສະເໜ່ໄປຈັກເນາະ. ບໍ່ແມ່ນ ບໍ່ມີສະເໜ່ດອກ ຄືວ່າແຫຼະ ສະເໜ່ຄວາມດີ. ຄືສຳລັບໄວລຸ້ນນະ ຖ້າວ່າຢາກໄດ້ມີເມຍນ້ອຍກໍຄືຕັ້ງໃຈຫາເງິນນະ ເງິນຫຼາຍໆ ຊຸມເຈົ້າສັງເກດເຫັນບໍ່ວ່າ ຄືວ່າເນັດໄອດອລ ຫຼືວ່າຄົນລວຍນະ ເຂົາຊິມີເມຍເດັກນ້ອຍ ມີເມຍສາວ. ແມ່ນໆໆ ແລ້ວກໍງາມໆພ້ອມເດ້. ແມ່ນ ເພາະວ່າເຂົາມີດີໃນຕົວເນາະ. ແນ່ນອນຢູ່ແລ້ວ ແນ່ນອນຢູ່ແລ້ວ. ໂອ້ ຂອບອົກຂອບໃຈອ້າຍຕົ້ນ ແລ້ວກໍນ້ອງມົນເນາະ ພີ່ນ້ອງເນາະ ທີ່ມາໃນຊ່ອງບ່າວເຕພົນແຫຼະພີ່ນ້ອງ. ບ່າວເຕພົນກໍຂ້ອງໃຈ ແລ້ວກໍຢາກຖ່າຍຄລິບນີ້ FC ອາດຈະແບບວ່າບໍ່ເຄີຍມີຄົນມາຖາມອ້າຍຈັ່ງຊີ້ບໍ່? ຍັງ ຍັງບໍ່ມີແຕ່ລະຊ່ອງເນາະ. ຄັ້ງແລກ ຄັ້ງແລກເລີຍ. ໂອ້ ດີໃຈ ດີໃຈພີ່ນ້ອງ. ໂອ້ ຂອບໃຈຫຼາຍໆ ອ້າຍ ສະບາຍດີພີ່ນ້ອງ. ສະບາຍດີຄັບ. ໂອ້ ຈັກນາທີຈານ? 15. ຂ້ອຍຢາກໄດ້ຄລິບອັນນັ້ນນະ ຄລິບເຈົ້າໄດ້ຫຍັງແດ່ຈາກປະເທດໄທ ທຳງານມາຫຼາຍປີ.